ເອົາ ເຮົາມາຕໍ່ຂໍ້ທີສີ່ເນາະ, ໂຕນີ້ແມ່ນໂຈດກ່ຽວກັບທໍ່ປາຍປິດເນາະ. ມັນຈະເປັນບົດຮຽນຕໍ່ເນື່ອງກັບ ເອີ້ນວ່າຄື້ນໃນເສັ້ນເຊືອກເນາະ, ແຕ່ວ່າໂຕນີ້ເນາະ ມັນເປັນພາກຄື້ນສຽງເນາະ, ແຕ່ວ່າມັນເປັນບົດຮຽນທີ່ວ່າ ເອີ້ນວ່າຕໍ່ເນື່ອງກັນເນາະ ລະຫວ່າງຄື້ນນ້ຳກັບຄື້ນສຽງເນາະ. ຖ້າວ່າພວກນ້ອງຍັງບໍ່ຈື່ກ່ຽວກັບສູດເນາະ ຫຼືວ່າເນື້ອໃນທໍ່ປາຍປິດ ທໍ່ປາຍເປີດເນາະ, ອາຈານຈະຂຽນໃຫ້ໂຕນີ້ເນາະ. ໂຕນີ້ແມ່ນທໍ່ປາຍປິດເນາະ, ທໍ່ປາຍປິດນີ້ໝາຍເຖິງວ່າສ່ວນໜຶ່ງຈະເປີດ ສ່ວນໜຶ່ງຈະປິດໄວ້ເນາະ. ອັນນີ້ແມ່ນຄວາມຍາວເນາະ, ຄວາມຍາວຂອງທໍ່ຈະເທົ່າໃຫ້ກັບ 2N ລົບ 1 ສ່ວນໃຫ້ 4 ເນາະ, ແລ້ວມາຄູນໃຫ້ກັບຄວາມຍາວຂອງຄື້ນສຽງເນາະ. ສ່ວນທໍ່ປາຍເປີດເນາະ ທໍ່ປາຍເປີດ ຄວາມຍາວຂອງທໍ່ຈະເທົ່າໃຫ້ກັບ N ລຳດາສ່ວນ 2 ເນາະ. ອັນນີ້ແມ່ນຄວາມເນາະ, ສ່ວນຄວາມຖີ່ເນາະ ຂອງທໍ່ປາຍປິດ ທໍ່ປາຍເປີດເນາະ, ຄວາມຖີ່ຂອງຄື້ນສຽງນີ້ ພວກນ້ອງກໍມີແຕ່ປີ້ນສູດເອົາເນາະ, ປີ້ນສູດເອົາ. ເອົາໃນສິ່ງທີ່ຮູ້ເນາະ, ຕົວໜັງສືບໍ່ງາມກໍພວກນ້ອງພະຍາຍາມຂຽນງາມເນາະ. ເຮົາຈະມີຄວາມຖີ່ເທົ່າໃຫ້ກັບ 500 ເຮີດເນາະ. ອຸນຫະພູມມີສອງເທື່ອເນາະ, ສະນັ້ນອາຈານຈະໃສ່ເປັນ T1 ເທົ່າໃຫ້ກັບ 20 ອົງສາເຊເນາະ, T2 ເທົ່າໃຫ້ກັບ 30 ອົງສາເຊເນາະ. ໂຕນີ້ເພິ່ນໃຫ້ຊອກຫາແມ່ນກໍລະນີອຸນຫະພູມເພີ່ມຂຶ້ນເນາະ, ຄວາມຖີ່ T2 ຈະເປັນແນວໃດ? ໂອເຄເນາະ. ເອົາ ອີງຕາມສູດເນາະ, ໃນເມື່ອມັນມີ T1 T2 F1 F2 ສະນັ້ນໂຕນີ້ມັນຕ້ອງແນ່ນອນ ມັນຈະມີຢູ່ສອງສົມຜົນເນາະ. ອີງຕາມສູດນີ້ ເຮົາຈະມາໃຊ້ສູດຄວາມຍາວຂອງທໍ່ປາຍປິດເນາະ. ເອົາ ຂຽນໄປເບິ່ງຢ່າເນາະ, 2N ລົບ 1 ຄູນລຳດາສ່ວນ 4 ເນາະ, ແລ້ວເຮົາຈະໄດ້ຄວາມຖີ່ເນາະ, ຄວາມຖີ່ຂອງທໍ່ປາຍປິດນີ້ເນາະ ຈາກໂຕນີ້ເນາະ, ຈາກສູດເນາະ V ເທົ່າໃຫ້ກັບຄວາມໄວຂອງຄື້ນ ເທົ່າໃຫ້ກັບຄວາມຍາວຄູນໃຫ້ກັບຄວາມຖີ່, ແລ້ວເຮົາກໍມາຖອນເອົາຄວາມຖີ່ເນາະ, ຄວາມຖີ່ຈະເທົ່າໃຫ້ກັບຄວາມໄວສ່ວນໃຫ້ກັບຄວາມຍາວ. ໂອເຄເນາະ, ນີ້ເນາະ. ເນາະ ແຕ່ວ່າເນາະ ນີ້ ໝ່ອງນີ້ເນາະ ລຳດານີ້ເນາະ ສາມາດແທນໄດ້ເນາະ ກໍຄືລຳດາເທົ່າໃຫ້ກັບ V ສ່ວນ F ເນາະ. ບ່ອນໃດມີລຳດາເນາະ ກໍຄືຕົວນີ້ເນາະ ເອົາມາແທນເຂົ້າເນາະ ຈະໄດ້ຄວາມຍາວຂອງທໍ່ເທົ່າໃຫ້ກັບ 2N ລົບ 1 ເນາະ ສ່ວນ 4 ລຳດາແມ່ນ V ສ່ວນຄວາມໄວຂອງຄື້ນສຽງສ່ວນໃຫ້ກັບຄວາມຖີ່ເນາະ. ຖອນເອົາຄວາມຖີ່ເນາະ ຄວາມຖີ່ຈະອອກເທົ່າໃດ? F ກໍເທົ່າໃຫ້ກັບ ຍ້າຍ F ມາແທນໃຫ້ L ເນາະ, ທາງເທິງຂຽນໄວ້ຄືເກົ່າ 2N ລົບ 1 ເນາະ ສ່ວນໃຫ້ກັບ 4L ເນາະ. ເອົາ ອາຈານຊິລັດເອົາເລີຍເນາະ ເພາະວ່າມັນເປັນ ໂທດເນາະ ຕົວນີ້ຈະເປັນ F1 ເນາະ, ສະນັ້ນຕົວນີ້ກໍຕ້ອງເປັນ F1 F1 ເນາະ ຍັງຄວາມໄວເນາະ ແລ້ວກໍເປັນ V V1 ເນາະ. ຕົວນີ້ແມ່ນສົມຜົນທີໜຶ່ງເນາະ. ສົມຜົນທີສອງກໍເຊັ່ນດຽວກັນເນາະ, ສົມຜົນທີສອງກໍເຊັ່ນດຽວກັນ. ແລ້ວເຮົາຈະໄດ້ ເຮົາມີ F2 ກໍເທົ່າໃຫ້ກັບ 2N ລົບ 1 ສ່ວນໃຫ້ກັບ 4L ສ່ວນໃຫ້ກັບ V2. ໃນກໍລະນີນີ້ເນາະ ພວກນ້ອງອາດຊິວ່າ L ຄືບໍ່ເປັນ L1 L2 ເນາະ, ທໍ່ອັນເກົ່າເນາະ, ຄວາມຍາວຂອງທໍ່ແມ່ນບໍ່ປ່ຽນແປງເນາະ. ເອົາ 1 ຫານ 2 ຫຼື 2 ຫານ 1 ກໍໄດ້ເນາະ, ແຕ່ວ່າໃນນີ້ອາຈານຈະເອົາສົມຜົນທີໜຶ່ງຫານສົມຜົນທີສອງເນາະ, ຈະໄດ້ F1 ສ່ວນ F2 ຈະເທົ່າໃຫ້ກັບ L ອາຈານລັດເອົາເລີຍເດີ 4L ໝົດໄປເນາະ, ຈະແມ່ນ 2N ລົບ 1 ຄູນໃຫ້ V1 ສ່ວນໃຫ້ກັບ 2N ລົບ 1 ຄູນໃຫ້ V2. ປົກກະຕິຮອນເອົາເລີຍກໍໄດ້ເນາະ, ຈະຍັງເຫຼືອພຽງແຕ່ V1 ສ່ວນ V2 ສະແດງວ່າ F1 ສ່ວນ F2 ເທົ່າໃຫ້ກັບ V1 ສ່ວນ V2 ເນາະ. ບັດນີ້ເນາະ ເຮົາຢາກໄດ້ແມ່ນ F2 ເນາະ, ເຮົາກໍຖອນເນາະ, ອາຈານລັດເລີຍ F2 ຈະເທົ່າໃຫ້ກັບເນາະ ຄູນໄຂວ້ເນາະ, ຈະແມ່ນ F1 V2 ສ່ວນໃຫ້ກັບ V1. V1 V2 ໄດ້ຈາກໃສເນາະ? ໄດ້ຈາກອຸນຫະພູມເນາະ. ພວກນ້ອງຕ້ອງຢ່າລືມສູດນີ້ເນາະ. ຄວາມໄວສຽງໃນອາກາດ V ຫ້ອຍ T ກໍໄດ້ເນາະ, ຂຶ້ນກັບອຸນຫະພູມຈະແມ່ນ 331 ຫຼື 330 ເນາະ, ກໍແລ້ວແຕ່ໂຈດເພິ່ນຈະກຳນົດໃຫ້ເນາະ. ປົກກະຕິຄຳຖາມເພິ່ນຈະໃຫ້ເປັນ ເອົາແບບເປັນຖ້ວນເນາະ, ຈະແມ່ນອາຈານຈະກຳນົດເອົາ 330 ເນາະ ມາບວກໃຫ້ກັບ 0.6 ຄູນໃຫ້ກັບອຸນຫະພູມເນາະ. ຖ້າວ່າເປັນ V1 ຕົວນີ້ກໍຕ້ອງເປັນ T1 ເນາະ. ອຸນຫະພູມທຳອິດ 330 ບວກໃຫ້ກັບ 0.6 ຄູນ 20 ເນາະ, ອຸນຫະພູມ 20 ຕົວນີ້ຈະແມ່ນອອກຢູ່ 12 ເນາະ, 12 V1 ຈະເທົ່າໃຫ້ກັບ 12 ມາບວກໃຫ້ 330 ຈະອອກຢູ່ 342 ແມັດຕໍ່ວິນາທີເນາະ. ສ່ວນ V2 ກໍເທົ່າໃຫ້ກັບເນາະ 330 ບວກໃຫ້ກັບ 0.6 ຄູນໃຫ້ກັບ ອາຈານລັດເອົາເລີຍເດີເນາະ. ເວລາພວກນ້ອງແກ້ຕົວຈິງເນາະ ຕ້ອງແກ້ໃຫ້ລະອຽດເນາະ, ຂຽນສູດໃສ່ກ່ອນເນາະ ມາແທນໃສ່ 30 V2 ຈະເທົ່າໃຫ້ກັບ ຕົວນີ້ເປັນ 18 ເນາະ, 18 ຈະແມ່ນ 348 ເນາະ ແມັດຕໍ່ວິນາທີເນາະ. ໂອເຄເນາະ, ສະແດງວ່າເຮົາໄດ້ນີ້ແມ່ນ F2 ຈະເທົ່າໃຫ້ກັບ F2 ຈະເທົ່າໃຫ້ກັບ F1 ແມ່ນ 500 ເນາະ ຄູນໃຫ້ກັບ V1 ເນາະ ຄູນ ໂທດເນາະ F1 F2 ເທົ່າກັບ F1 ຄູນ V2 ເນາະ ແມ່ນ 300 ເທົ່າໃດ 48 ເນາະ ໂທດ ມາຫານໃຫ້ກັບ 342 ເນາະ. ເບິ່ງອາຈານເລື່ອນຂຶ້ນເບິ່ງຄືນເນາະ ຢ້ານຈື່ຄ່າຜິດ. ໂອເຄເນາະ 342 ຖືກຕ້ອງເນາະ. ອາຈານຈະໃສ່ຈັກຄິໄລໄດ້ເນາະ ຈະບໍ່ເສຍເວລາ. 500 ຄູນໃຫ້ກັບ 348 ມາຫານໃຫ້ກັບ 342 ຄວາມຖີ່ຈະອອກຢູ່ 508.77 ເຮີດເນາະ. 77 ເຮີດເນາະ. ສະແດງວ່າເມື່ອອຸນຫະພູມເພີ່ມຂຶ້ນເນາະ ເປັນ 30 ອົງສາເຊເນາະ ຄວາມຖີ່ເນາະ ຈະອອກຕົວນີ້ເນາະ ເປັນຄຳຕອບສຸດທ້າຍ.